ຄືເມື່ອຍແທ້ພອນ ມື້ນີ້ເປັນຈັ່ງໃດ? ບໍ່ໄດ້ກິນເຂົ້າ. ກິນເຂົ້າໜ້ອຍບໍ່? ໂດຍ ກິນເຂົ້າໜ້ອຍດຽວ. ມັນບໍ່ແຊບບໍ່ນ້ອງ ຫຼືວ່າແນວໃດລະ? ແມ່ນ ແບບເຮົາກິນໜ້ອຍໜຶ່ງກໍຄືວ່າອີ່ມນະ. ກິນໜ້ອຍໜຶ່ງກໍອີ່ມແລ້ວ. ໂດຍ. ເອົາໄວ້ໃສນີ້ນະ? ໄວ້ຢູ່ຕຽງກໍໄດ້. ໄວ້ຢູ່ຕຽງເນາະ. ໂດຍ. ລຸງຢ້ານວ່າມັນປຽກບໍ່ຈັກ ເຮົາວ່າ ທາງສາວບົວລີ ມື້ວານນີ້ກໍເຂົ້າມາຢູ່ໃນ ມາເຂົ້າໄກ່ໃຫ້ອີ່ຫຼ້າເພິ່ນ ເຂົ້າຢູ່ເຮືອນໄປສີມາໃຫ້. ໂດຍ. ບໍ່ມີຊຸດຕົວໃໝ່ບໍ່ເຮີ້ຍ ຖາມອີ່ຫຼີ? ຮະ? ມັນບໍ່ມີ ມີແຕ່ເສື້ອເຈົ້າໃຫ້. ອັນມີແຕ່ຕົວນີ້? ໂດຍ. ຕົວເສື້ອແຂນຍາວນີ້ອີ່ຫຼ້າບໍ່ມີຕົວໃໝ່ບໍ່? ບໍ່ມີ. ແຂນສັ້ນເຈົ້າໃຫ້ມີຫຼາຍຢູ່. ໂດຍ ແມ່ວ່າຈັ່ງໃດເນາະ? ໂດຍ ເຈົ້າ ເຈົ້າ ໂອເຄເດີ ເຈົ້າເດີ ຢູ່ດີມີແຮງ. ໂດຍ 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 ໂດຍ. ເພິ່ນໄດ້ຂອງນຳບໍ່ຕູນ. ໂອເຄແມ່ ໂອເຄ ຢູ່ດີມີແຮງເຈົ້າ. ໂດຍ ໂດຍ ໂດຍ. ຢູ່ກັບໃຜຢູ່ເຮືອນ? ໂອ້ຍ ໂດຍ ໂດຍ ໂດຍ. ອີ່ແມ່ລາວມາ ສະບາຍດີພີ່ນ້ອງເອີຍ. ກຳລັງຊິເປີດຄລິບພໍດີເນາະ ເພິ່ນເນາະ. ພໍດີລາວໄດ້ໂອ້ໄດ້ລົມກັນກັບບ່າວຕູນມື້ກີ້ນີ້ພີ່ນ້ອງເອີຍ. ບ່າວຕູນເອົາມາມ່າເອົານົມໃຫ້ທາງເຖົ້າແມ່ລາວຢູ່ຜູ້ດຽວວ່າຊັ້ນວ່າ ຈ່ອຍໆແຫ້ງໆ ຊະລະ. ໂອ້ຍເນາະ ພີ່ນ້ອງເນາະ ຜູ້ເຖົ້າອັນນີ້ບໍ່ ເພິ່ນວ່າລ້ຽງລູກໄວ້ເຕັມບ້ານເຕັມເມືອງ ເວລາແກ່ຊະລາມາແລ້ວ ໄດ້ຢູ່ເຮືອນຜູ້ດຽວເນາະ. ຍັງດີເທົ່າວ່າໄດ້ຢູ່ເຮືອນຜູ້ດຽວໄດ໋ນີ້ ບໍ່ມີໃຜເບິ່ງແລ້ວ. ບາງຄູ່ບາງຄົນນີ້ເອົາລູກນ້ອຍມາໃຫ້ລາວລ້ຽງອີກ ແຮງໜັກອີກພີ່ນ້ອງເອີຍເນາະ. ໂອ້ ສຸດໆລະ ຊີວິດຄົນເຮົາແຕ່ລະຄູ່ແຕ່ລະຄົນບໍ່ຄືກັນ. ເອົ້າ ມາພົບມາພໍ້ກັນມື້ນີ້ເດີພີ່ນ້ອງເດີ ຢູ່ບ້ານເທີມໃຫຍ່ພີ່ນ້ອງ ເມືອງພະລານໄຊ ແຂວງສະຫວັນນະເຂດເນາະ. ກັບລົງມາແລ້ວພີ່ນ້ອງເອີຍ ແລ່ນລົງມາແຕ່ເຊົ້າພຸ້ນ ມື້ເຊົ້ານີ້ກໍໄດ້. ມື້ວານນີ້ກໍເຂົ້າໄປຫາທາງນ້ອງຄຳ ເອົາວົງກົບໄປໃຫ້ ເອົາ ຊື້ໄມ້ສີ່ປົງສີ່ແປດໄປໃຫ້ນ້ອງເພິ່ນເນາະພີ່ເນາະ. ອັນນີ້ກໍຊິໂທບອກອ້າຍຊ່າງ ອັນແກ່ໄມ້ເຊື້ອລາໄປໃຫ້ທາງນ້ອງຄຳເລີຍພີ່ນ້ອງເນາະ. ມີແຕ່ວານອ້າຍຊ່າງເພິ່ນຫັ້ນແຫຼະພີ່ນ້ອງເອີຍ. ຢູ່ພຸ້ນກະລົດໃຫຍ່ກະເຂົ້າບໍ່ໄດ້ດອກພີ່ນ້ອງ ເພາະວ່າຝົນຕົກລົງມາ ທາງເຂົ້າບ້ານຫ້ວຍຍືງມັນຄ່ອນຂ້າງຊິລຳບາກພີ່ນ້ອງເອີຍ ກະເລີຍບໍ່ໄດ້ເຂົ້າໄປ ກະເລີຍລົງມາພີ້ກ່ອນ. ມີແຕ່ວ່າຊິໂທມາສັ່ງອ້າຍເພິ່ນຫັ້ນແຫຼະເນາະພີ່ເນາະ ວ່າໃຫ້ເຮັດແບບໃດ ເອົາແບບໃດ ດຽວຊິໃຫ້ອ້າຍລາວຈັດການເລີຍ. ເພາະວ່າລາຄາໄມ້ເຊື້ອລາເຮົາກໍຮູ້ຢູ່ວ່າເທົ່ານັ້ນເທົ່ານີ້ ມີແຕ່ວ່າໃຫ້ລາວຈັດການ. ມີແຕ່ວ່າເຮົາກໍລົງມາເຄຍການເຄຍງານຢູ່ພີ້ກ່ອນພີ່ນ້ອງເນາະ. ຫຼັກໆກໍຄືພໍດີວ່າມື້ທີ່ລຸງຊິເດີນທາງຂຶ້ນໄປເຊໂປນມື້ນັ້ນ ພໍດີທາງແມ່ນ້ອງເນເນ່ເນາະ ພີ່ນ້ອງ ເພິ່ນເຫັນວ່ານ້ອງອີ່ຫຼ້າພອນ ເຂົ້ານ້ຳຈຳປາບໍ່ພໍຢູ່ພໍກິນ ເພິ່ນກໍເລີຍໃຫ້ລຸງແບກກະສອບເຂົ້າຂຶ້ນມາສີ ພີ່ນ້ອງເອີຍ. ກໍເລີຍວ່າຊິເອົາມາໃຫ້ນ້ອງເພິ່ນ ບັດມາຮອດບັດຄ່ຳແລ້ວ ກໍເລີຍຕິດລົດຂຶ້ນໄປເຊໂປນ. ບັດທີນີ້ຝົນຕົກໃສ່ ມື້ນັ້ນກໍບໍ່ໄດ້ປຽກຫຼາຍດອກ ປຽກໜ້ອຍໜຶ່ງພີ່ນ້ອງເນາະ ກໍເລີຍເອົາເຂົ້າໄວ້ໃນລົດ ແຕ່ວ່າບໍ່ຮູ້ວ່າມັນຊິປຽກຫຼາຍສ່ຳໃດ ກໍເລີຍຟ້າວເອົາລົງມາໃຫ້ນ້ອງເພິ່ນເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຕາມແຕ່ພີ່ນ້ອງເນາະ ຈັ່ງໃດກໍກາບສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກໍຕ່າງປະເທດເນາະພີ່ນ້ອງເນາະ. ເຂົ້າມາຮັບມາຊົມຊ່ອງຂອງລຸງເຮີມພີ່ນ້ອງເອີຍ ເປັນກຳລັງແຮງໃຈໃຫ້ແດ່ພີ່ນ້ອງເນາະ. ບາງເທື່ອກໍເວົ້າຫຼາຍແດ່ພີ່ນ້ອງເອີຍ ພີ່ນ້ອງບາງຄົນວ່າເວົ້າຫຼາຍໆ ບໍ່ມີສາລະວ່າຊັ້ນວ່າ. ໂອ້ ເນາະພີ່ນ້ອງເນາະ ຄຳເວົ້າເນາະພີ່ນ້ອງເນາະ ແຕ່ພະຢູ່ວັດບາງເທື່ອກໍບໍ່ມີສາລະກໍມີຄືກັນເດ້ພີ່ນ້ອງເອີຍ. ຢ່າວ່າແຕ່ປະຊາຊົນຄືເຮົາເນາະ ຜູ້ເພິ່ນບໍ່ມັກເພິ່ນກໍວ່າບໍ່ມີສາລະເນາະພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ຄືເວົ້າຫັ້ນແຫຼະເນາະພີ່ນ້ອງເນາະ. ຄົນເຮົາຊິໃຫ້ເວົ້າຖືກໃຈໝູ່ເບິດສູ່ຄົນກໍເປັນໄປບໍ່ໄດ້ພີ່ນ້ອງເອີຍ. ເອົາແຕ່ຜູ້ມັກ ເອົາແຕ່ຜູ້ຊັງເນາະພີ່ນ້ອງເນາະ. ຜູ້ຢາກໃຫ້ຕາຍກໍຫຼາຍກັນນັ້ນແຫຼະພີ່ນ້ອງເອີຍ. ມື້ໃດຊິຕາຍຫວາ ເຖົ້າແລ້ວກໍບໍ່ຕາຍຈັກເທື່ອ ຜູ້ຊິວ່າອີກເດ້ເນາະ. ເອົ້າ ຜູ້ໃດເພິ່ນຊັງຫວາ ຜູ້ເພິ່ນຮັກເພິ່ນແພງ ເພິ່ນກໍບໍ່ຢາກໃຫ້ຕາຍດອກພີ່ນ້ອງເອີຍເນາະ. ໂດຍ ໄປ ມີແຕ່ຊິເຂົ້າຫາອີ່ຫຼ້າເພິ່ນກ່ອນພີ່ນ້ອງເອີຍ. ມື້ນີ້ກໍໄດ້ເຂົ້າມາກໍ 11 ໂມງກວ່າເນາະພີ່ນ້ອງເນາະ. ພໍດີແຫຼະ ສ່ຳນີ້ ຍ່າກຳລັງຕີເພນ ສັນເຂົ້າເພນພໍດີ. ຮ້ອນແຮງອີ່ຫຼີພີ່ນ້ອງເອີຍ ເອົ້າຄັກຄະແນ ມັນຮ້ອນເຫັດປວກບໍ່ຈັກນີ້ນະ. ໃກ້ຊິສຸກແລ້ວເດ້ນີ້ເນາະ ໝາກມ່ວງຕົ້ນນີ້ເນາະ. ໝໍ້ເດ້ນີ້ນະເນາະ. ໂດຍ ໂອ້ ເອົາ ສະບາຍດີເດີ ສະບາຍດີເດີ. ໂອ້ຍ ເທື່ອແລກເດ້ ພ້ອມທັງພໍ່ທັງແມ່ມື້ນີ້ ຢູ່ຄົບໜ້າພ້ອມຕາ. ບໍ່ໄດ້ໄປສັກເຂົ້າໄຮ່ບໍ່ເຈົ້າ? ສັກຍັງບໍ່ແລ້ວ. ອ່ະເນາະ ນີ້ໄມ້ໃຫ້ທາງ ໂອ້ ມືແມ່ດຳແທ້ເນາະ ໄປບາຍອັນນ້ຳມັນລີນຢູ່ທາງໃດລະບັດນີ້? ຄືແບບວ່າມັນແດດຊີ້ນີ້ບໍ່ສັກບໍ່ ຫຼືວ່າແນວໃດ? ຂໍອະນຸຍາດຖາມແດ່ເຈົ້າ. ບໍ່ໄດ້ສັກແລ້ວກໍ ຕາຍ. ຄັນສັກແລ້ວມັນຕາຍເນາະ. ມັນ ສົມມຸດວ່າເຮົາສັກໄວ້ຊີ້ ມັນກໍຢູ່ຫັ້ນບໍ່ ຫຼືວ່າບໍ່ແມ່ນ ມັນອອກໄດ້ບໍ່ ຫຼືວ່າແນວໃດ? ມັນຄືເຂົ້ານານີ້ບໍ່? ເຈົ້າ ຄືເຂົ້ານາ. ເຮັດຫຼາຍບໍ່ປີນີ້ໄຮ່? ບໍ່ຫຼາຍ ເຮັກຕາໜຶ່ງ. ເຮັກຕາໜຶ່ງ. ໂອ້ ເຮັກຕາໜຶ່ງກໍຫຼາຍເຕີບເດ້ ເຮັກຕາໜຶ່ງກະ. ໄດ້ຈັກສອບ ອັນວ່າແຕ່ລະປີ ຂໍອະນຸຍາດຖາມ. ຫາກເຮັດປີນີ້. ອໍ ມັນບໍ່ໄດ້ແຕກ ເຮັກຕາໜຶ່ງກໍມັນບໍ່ແຕກ ເພຍຫຍ້າບໍ່ໄຫວ ຫຍ້າຫຼາຍຢູ່ ຫຍ້າ ພຸ້ນ ຖາງຊື່ໆ. ແມ່ ຫຍັບມາທາງນີ້ ມານັ່ງຂ້າງໆອີ່ຫຼ້າເພິ່ນແດ່. ອັນນີ້ແມ່ເຈົ້າແທ້ໆເລີຍບໍ່ພອນ? ໂດຍ. ໂດຍໆ ຂໍອະນຸຍາດຖາມອາຍຸແດ່ ອາຍຸຈັກປີແລ້ວເຈົ້າ? ຂໍອະນຸຍາດຖາມອາຍຸ ພໍຮູ້ບໍ່? 40. 40 ເທົ່າໃດ? ບໍ່ຈັກ ເວົ້າອີ່ຫຼີບໍ່? 40 ອີ່ຫຼີບໍ່? 40 ອີ່ຫຼີນີ້. ແມ່ນບໍ່? ແຕ່ເຮົາກໍຍັງ 40 ເລີຍນະ ເຈົ້າບໍ່ແມ່ນນະ 40 ເຮົາ 50 ລະ ປະມານພຸ້ນແຫຼະເນາະ 40 ປາຍແລ້ວ ໂດຍ 40 50 ພຸ້ນແຫຼະ ຄືຊິແມ່ນນະ. ໂດຍ ລູກສາວຜູ້ໃຫຍ່ອາຍຸຈັກປີຊະ? 20 ແລ້ວໄອ້ບຸນຫຼຳປະມານນີ້ແຫຼະ ປະມານເທົ່າໃດ? 20 ປີ. ໂອ້ ບຸນລ້ຽງ 27. ເອື້ອຍປະມານຜູ້ທີສອງ 27 ປີ. ຜູ້ທີສອງນະ 27. ໂດຍ. ຜູ້ໃຫຍ່ສຸດນະຄືເພິ່ນເສຍແລ້ວບໍ່ ຫຼືວ່າຈັ່ງໃດ? ໂດຍ. ອໍ ແຕ່ຜູ້ທີສອງນີ້ຍັງຢູ່? ໂດຍ. ແຕ່ວ່າເພິ່ນໄປສ້າງຄອບຄົວຢູ່ບ້ານອື່ນ? ໂດຍ. ອໍ ແຕ່ວ່າຜູ້ທີສອງທີ່ວ່າຍັງຢູ່ນັ້ນ 27 ປີ. ໂດຍ. ຄືເຈົ້ານີ້ມີລູກຫົວປີທ້າຍປີໄດ້ບໍ່ແມ່? ໂດຍ. ໂດຍໆ ອັນນີ້ຜູ້ນ້ອຍສຸດບໍ່? ຜູ້ຫຼານ ຜູ້ຫຼ້າສຸດເລີຍ. ໂດຍ. ເຈົ້າ ເຈົ້າ ວ່າໄງ ອັນນີ້ຜູ້ຫຼ້າເນາະ. ໂດຍ. ຕະກີ້ເຮືອນ ອັນວ່າເຮືອນແມ່ນະ ຢູ່ໃສຕະກີ້? ຢູ່ນີ້ ໃກ້ພໍ່ແມ່. ອໍ ຢູ່ໃກ້ພໍ່ແມ່. ໂດຍ. ອໍ ແຕ່ທາງອັນເຮືອນທາງພໍ່ນີ້ຢູ່ນີ້ເລີຍເນາະ. ພໍ່ນີ້ເປັນຄົນບ້ານນີ້ຄືກັນບໍ່? ເມືອງພະລານໄຊ. ວ່າຢູ່ວ່າພໍ່ກໍຄືຊິແມ່ນຄົນບ້ານນີ້ ສຽງປາກ ອັນນ້ຳສຽງນີ້ບໍ່ຄືຄົນບ້ານນີ້. ພໍ່ມາໄລ່ເມຍຢູ່ພີ້. ແລ້ວບັດທີນີ້ທາງອີ່ແມ່ລາວເສຍ ລາວເສຍເນາະ ລາວເສຍແລ້ວ ພໍ່ໄດ້ລູກກັບທາງກັບເມຍເກົ່າຈັກຄົນພໍ່? ຫ້າຄົນ. ຫ້າຄົນ. ຄືຢູ່ນີ້ເລີຍບໍ່ຕະກີ້ນະ? ພໍ່ຫັ້ນນະ ພໍ່ນະຢູ່ນີ້ເລີຍບໍ່ ຫຼືວ່າຢູ່ພຸ້ນ? ໂອ້ ອັນນີ້ໄດ້ກັບອີ່ແມ່ລາວແລ້ວຍ້າຍມາຢູ່ນີ້ບໍ່ ຫຼືວ່າແນວໃດ? ບອກໄດ້ຢູ່ນະ 2-3 ເດືອນນີ້ແຫຼະ. ຍ້າຍມາຢູ່ນີ້ນະບໍ່? ເຮືອນຫຼັງນີ້ເປັນເຮືອນໃຜກະ ອັນວ່າ ເຮືອນອ້າຍ ຜູ້ຕາຍ ຜູ້ເສຍແຫຼະ. ເຮືອນອ້າຍເຈົ້າບໍ່? ໂດຍ ຜູ້ເສຍ. ອໍ ອັນນີ້ເປັນເຮືອນລຸງໂຕບໍ່ ອັນວ່າ ອັນລະ ບໍ່ພໍ່? ໂດຍ. ບໍ່ແມ່ນເຮືອນແມ່ໂຕຊ້ຳອັນນີ້ນະ? ໂດຍ. ເວົ້າງ່າຍໆວ່າຄືແມ່ນະມີອ້າຍເນາະ ອ້າຍນະຕາຍ. ໂດຍ. ອັນນີ້ນະເຮືອນເພິ່ນ ເຮືອນອ້າຍເຈົ້າ. ໂອ້ ເຮືອນນັ້ນ ດິນ ດິນ ຕອນນີ້ກໍ ມັນເຮືອນຫ້າງ ອາຍຸ ເຮືອນນີ້ ເຮືອນເພິ່ນໄດ້ນີ້. ອໍ ແຕ່ຕອນນັ້ນກໍຢາກມັນເສຍທຳໄມນະ ແບບນີ້ນ້ອງຊິເວົ້າໃຫ້ຟັງເດີ ແບບວ່າເຮືອນໂຕນີ້ຫັ້ນແມ່ປູກກັບລູກເອງ ແບບພໍ່ຕູ້ເພິ່ນປູກໃຫ້ມາຢູ່ພຸ້ນ ຕອນນັ້ນຢູ່ພຸ້ນ ອໍ ຕອນບັດເອົາພໍ່ນາແລ້ວມາປູກຢູ່ພີ້ອີກ. ອໍ ໂດຍ ໂດຍ ອັນນີ້ນີ້ຄືເພິ່ນຍ້າຍມາແຕ່ພຸ້ນແລ້ວມາປູກຢູ່ພີ້. ໂດຍ. ໂດຍ ໂດຍ ມີພໍ່ເຈົ້າມີພໍ່ນາແລ້ວເພິ່ນ ທາງພໍ່ເຖົ້ານະ ລາວໃຫ້ຍ້າຍມາຢູ່ນີ້. ໂດຍ. ອັນນີ້ນີ້ເປັນດິນຂອງໃຜ? ຂອງພໍ່ຕູ້. ໂດຍ. ອໍ ຂອງທ້າວພໍ່ລາວຫັ້ນເນາະ. ໂດຍ. ທີ່ອີ່ຫຼ້າພອນໄປຢູ່ນຳນີ້ເນາະ. ໂດຍ. ບໍ່ໄດ້ແມ່ນດິນອີ່ແມ່ເນາະ? ບໍ່ແມ່ນ. ແຕ່ວ່າເພິ່ນສະລະແວງ. ໂດຍ ແບບເພິ່ນໃຫ້ຢູ່ຊື່ ໆ. ເພິ່ນໃຫ້ຢູ່ຊື່ ໆ. ໂດຍ. ສົມມຸດວ່າເພິ່ນແບບວ່າ ຜູ້ໃຫຍ່ເພິ່ນຢາກຊ່ວຍເຫຼືອອີ່ຫຍັງຊີ້ນະ ສົມມຸດວ່າເພິ່ນຢາກເຮັດເຮືອນໃຫ້ພອນຊີ້ ເຮົາປຸກໄດ້ເລີຍແລ້ວຫວາ ຫຼືວ່າແນວໃດ? ປຸກໄດ້ ພໍ່ຕູ້ລາວບອກມື້ວານນີ້ ແຕ່ກົກໝາກລຳໄຍຮອດກົກມະມ່ວງນີ້. ອໍ ແຕ່ກົກໝາກລຳໄຍມາຮອດກົກມ່ວງນີ້. ໂດຍ. ທາງພີ້ໄປພີ້ແມ່ນບໍ່? ພີ້. ທາງພີ້. ໂດຍ. ອໍ ແຕ່ທາງນີ້ນະບໍ່ໄດ້. ໂດຍ. ໄປທາງນັ້ນບໍ່ເອົາ ກໍຢ້ານມັນໃກ້ເສົາໄຟຟ້າ. ອໍ ໂດຍ ໂດຍ. ແຕ່ທາງພີ້ນະໄປຮອດໃສລະນັ້ນນະ? ກົກລຳໄຍ. ກົກລຳໄຍໃຫຍ່ນີ້ເນາະ. ໂດຍ. ອໍ ອັນແຫຼນທາງຂອງພໍ່ຕູ້ນີ້ມັນມາສຸດອັນນີ້ເນາະ. ແມ່ນ. ມັນໂຄ້ງມານີ້ເນາະແມ່ເນາະ. ແມ່ນແຫຼະ ແຖວຫົວແຖວ. ອໍ ໂດຍ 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 ໂດຍ. ເວົ້າງ່າຍກໍຄືພໍ່ຕູ້ລາວໃຫ້ໄດ້ຝັ່ງນີ້. ໂດຍ. ບໍ່ໄດ້ໃຫ້ຊື້ໃຫ້ແລກລະຫວາ? ບໍ່ໄດ້ຊື້ແລ້ວ. ບໍ່ໄດ້ຊື້ເນາະ. ເວົ້າງ່າຍເພິ່ນແບ່ງໃຫ້ຊະ ເວົ້າງ່າຍຊະເນາະ ຄັນວ່າມີເນາະ. ຂໍອະນຸຍາດຖາມແມ່ພອນອີ່ຫຼ້າ. ໂດຍ. ທາງອັນລຸງເຫັນບ້ານນີ້ມີໄຟຟ້າເຂົ້າມາແລ້ວ ເຮືອນອີ່ຫຼ້າຄືບໍ່ມີ? ບໍ່ມີເງິນເຂົ້າ. ເວົ້າງ່າຍວ່າເຮົາເອົາໄຟເຂົ້າເຮືອນນີ້ ຈາກເສົານີ້ລົງມານີ້ນີ້ ເພິ່ນຄິດເທົ່າໃດ? 6 ລ້ານ 3 ໄດ້ຍິນພໍ່ຕູ້ເວົ້າ. 6 ລ້ານ 3. ໂດຍ. ເຮືອນແມ່ຕູ້ກໍບໍ່ໄດ້ມີບໍ່ໄຟນະ? ບໍ່ມີ. ຢູ່ໃນບ້ານນີ້ກໍໄຟມາຮອດຊີ້ແລ້ວ ກໍຍັງບໍ່ໄດ້ມີຫຼາຍຫຼັງຢູ່ບໍ່ ທີ່ເພິ່ນຍັງບໍ່ໄດ້ເຂົ້າ? ບໍ່ ບໍ່ມີ ຍັງບໍ່ໄດ້ຫຼາຍ. ຫຼາຍແດ່ ບໍ່ຫຼາຍແດ່. ສ່ວນຫຼາຍເຂົາເຈົ້າຈະມີເບິດ. ອໍ ສ່ວນຫຼາຍເຂົາເຈົ້າຊິເຂົ້າເບິດເນາະນ້ອງເນາະ. ໂດຍ. ແຕ່ວ່າເຮືອນພໍ່ຕູ້ໂຕນະ ກັບເຮືອນໂຕນີ້ບໍ່ໄດ້ເຂົ້າ. ໂດຍ. ພໍ່ຕູ້ລາວກໍບໍ່ມີຄືກັນບໍ່ຊັ້ນລະ? ບໍ່ມີ ບໍ່ມີ. ທຸກບໍ່ມີນາ. ພໍ່ຕູ້ກໍບໍ່ມີນາ. ພໍ່ຕູ້ກໍບໍ່ໄດ້ມີນາບໍ່ລະ? ບໍ່ມີ. ເຮັດສວນກິນຈົນລາວເຖົ້າ. ເວົ້າງ່າຍວ່າທາງພໍ່ຕູ້ກັບອັນວ່າອັນແມ່ຕູ້ນີ້ກໍລາວກໍເຮັດສວນຄືກັນ. ໂດຍ. ເຮັດໄຮ່ນີ້ແຫຼະເນາະ. ເຮັດໄຮ່ນີ້ລະລູກເອີຍ. ປີໜຶ່ງໄດ້ເທົ່າໃດ? ເວົ້າອັນ ຂໍຢາກຖາມເຂົາໃຫ້. ປີໜຶ່ງທີ່ 10 ສອບ. 10 ສອບ 10 ປາຍ. ປີກາຍນີ້ໄດ້ 7 ສອບ. ບາງເທື່ອບໍ່ຮອດ 10 ກໍແມ່ນ. ພໍ່ຕູ້ນະ? ໂດຍ. ໂອ້ ແທ້? ແທ້. ເອົາ ລາວເຮັດກັບໃຜພໍ່ຕູ້ລະ? ລາວໄດ້ 7 ສອບ. ເຮັດກັບແມ່ຕູ້. ເຮັດກັບແມ່ຕູ້. ໂດຍ. ມີແຕ່ເຈົ້າຫັ້ນໄປຊ່ອຍ. ໂດຍ. 7 ສອບ. ໂດຍ. ມັງນີ້ພີ່ນ້ອງເອີຍ ຄົນຢູ່ ພໍ່ຕູ້ຢູ່ກັນຈັກຄົນ? ສອງຄົນບໍ່ລະ? ສອງຄົນ. ສາມ ທັງເຈົ້າ. ໂດຍ. ໄດ້ເຂົ້າ 7 ສອບ. ໂດຍ. ກິນໄດ້ຈັກເດືອນໃຫ້ 7 ສອບ? ກໍໄດ້. ຄັນຫຼາຍຄົນຄືເຮືອນອີ່ແມ່ນີ້ແຮງຄັກແລ້ວນີ້ເນາະ. ເດືອນໜຶ່ງນີ້ເບິດຮອດຫ້າຫົກສອບບໍ່ໄດ້ວ່າເນາະ ເຂົ້າເປືອກເນາະ. ກວ່າບໍ່? ໄດ້ແລ້ວ. ພໍແລ້ວ. ຫົກສອບແຫຼະ ເດືອນໜຶ່ງກໍຫົກສອບ. ເພື່ອຄວາມເປັນເຂົ້າເປືອກເນາະ. ສອບໜຶ່ງບໍ່ໄດ້ຮອດເດືອນ 2 ເດືອນພຸ້ນ ບໍ່ໄດ້ 2 ເດືອນ. ຈັກຄົນ ຈັກຄົນໃສ່ເຮືອນເຈົ້າຢູ່ ອັນວ່າຢູ່ສະເພາະຢູ່ອັນນີ້ນະ? ເກົ້າຄົນ. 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 ໂອ້ ຫາໝ່ອງນອນຊັ້ນບໍ່ພໍພຸ້ນແຫຼະເນາະ. ບໍ່ມີບ່ອນນອນ. ແຍກເຝົ້າສວນນີ້ເດ້. ເດັກນ້ອຍສ່ຳໃດໄປເຝົ້າສວນ ອັນວ່າ ອັນລູກສາວ ອັນລູກສາວລູກຊາຍ? ລູກສາວລູກຊາຍຢູ່ສວນໝົດ. ຜູ້ນ້ອຍດຶງ ຜູ້ນ້ອຍໆນີ້ ຜູ້ລອຍນີ້ໄດ້ຮຽນໜັງສືຢູ່ບໍ່ພອນ? ຮຽນຫ້ອງ ປ.1. ອໍ ຢູ່ ປ.1 ຢູ່. ໂດຍ. ກຳລັງເຂົ້າ ປ. ນີ້ ກຳລັງເຂົ້າ ປ.ກຽມ. ໂດຍ ໂດຍ. ຢູ່ບ້ານນີ້ມີຮອດ ປ.ໃດ? ເຂົາຈະຖາມ. ປ.5. ປ.5. ຄັນວ່າຊິຮຽນ ມ.ນີ້ຄືເຂົ້າໄປຮຽນໃນເມືອງ ຢູ່ພຸ້ນ. ປໍ ສົມມຸດເຂົາຢາກຮຽນ ມ.ນີ້ຄືຕ້ອງຍ່າງໄປ. ຍ່າງ ບໍ່ມີລົດ. ບໍ່ ລົດໄປຮັບໄປສົ່ງນັກຮຽນກໍບໍ່ໄດ້ມີບໍ່? ບໍ່ມີ. ບໍ່ມີທີ່ບ້ານນີ້ຕິ? ບໍ່ມີ. ພອນ ໂຕຮຽນໄດ້ຮອດ ປ.ໃດລະ? ໄດ້ຮຽນໜັງສືຢູ່ບໍ່ລູກ? ໄດ້ຮຽນຈົບຫ້ອງ ປ.4 ແຕ່ດົນບໍ່ທັນຮອດຫ້ອງ ປ.5. ອອກກ່ອນ. ໂດຍ. ໂດຍ ໂດຍ. ເວົ້າງ່າຍວ່າ ຄືສົມມຸດວ່າເຮົາຈົບ ປ.5 ຢູ່ບ້ານນີ້ກໍ ໂອກາດຊິໄດ້ໄປຮຽນ ມ.ນີ້ຍາກເດ້ເນາະ ມັນໄກເນາະ ເຮົາວ່າເນາະ ນອກໃຈມັກອີ່ຫຼີເນາະ. ໂດຍ ເພາະວ່າຍ່າງເອົາ. ມີແຕ່ຍ່າງເລີຍເນາະຫຼານເນາະ. ໂດຍ. ຢູ່ບ້ານນີ້ນະ ໂຮງຮຽນຢູ່ໃສ ໂຮງຮຽນ? ໂຮງຮຽນ. ອໍ ທາງເຂົ້າຫັ້ນເນາະ ໜອງສີຖົມຫັ້ນເນາະ. ໂດຍ. ໝາຍຄວາມເພິ່ນສ້າງໃໝ່ຕິຫະ? ໂດຍ ເພິ່ນຫາສ້າງ. ໂດຍ ໂດຍ. ຄັນສົມມຸດວ່າຢູ່ບ້ານນີ້ເນາະ ຄັນ ອັນ ຄືແບບເຮັດເຮືອນເຮັດຊານນີ້ ໄມ້ຕອກຂອກຕານີ້ຄືຊິບໍ່ຍາກປານໃດເນາະພໍ່ເນາະ ສັ່ງເຂົານີ້. ບໍ່ມີ. ບໍ່ມີບໍ່? ຢ້ານວ່າເຂົາມີຢູ່ໂຄກຢູ່ປ່າ ເຮົາສັ່ງເຂົາ ບໍ່ມີຄືກັນຕິ? ເຈົ້າ ບໍ່ມີ. ເຮົາເຫັນເຂົາເຈົ້າແກ່ມາມື້ນັ້ນ ເຮົາກໍ ໂອ້ ໄມ້ຄືຫຼາຍແທ້ວ່າ. ໄມ້ມາແຕ່ພູ ພູ ມາແຕ່ພູ ພູແຫ່ພຸ້ນເດ້. ເອີ ໄມ້ອັນນັ້ນທີ່ເຂົາແກ່ມາຫັ້ນນະ. ອໍ ແມ່ນໄມ້ແຖວນີ້ ແຖວເຮົາບໍ່ມີຫຍັງລູກເອີຍ. ແຖວນີ້ບໍ່ມີຕິໄມ້ຕິ? ເອີ ໂດຍໆ ຄືເພິ່ນສັ່ງມາກອງຢູ່ໃນແບບນັ້ນນະ ເພິ່ນສັ່ງມາແຕ່ທາງອື່ນບໍ່? ໄມ້ມູນ ໄມ້ມູນເຂົາ ໄມ້ໃນນາເຂົາ. ໄມ້ມູນໃນນາເຂົາເຈົ້າເນາະ. ໂດຍ. ເອີ ໂດຍໆ ແຕ່ແມ່ບໍ່ມີ ອັນນີ້ບໍ່ມີແລ້ວ. ຄືຢູ່ບ້ານນີ້ກໍໝາຍຄວາມເພິ່ນຕັ້ງມາເຫິງເຕີບ ພີ່ນ້ອງ ເບິ່ງຕົ້ນມະພ້າວ ຕົ້ນມະຂາມນີ້ ຄ່ອນຂ້າງຊິຫຼາຍສິບປີເນາະ ເຮົາວ່າເນາະ. ໂດຍ. ອັນນີ້ເພິ່ນເອີ້ນເຜົ່າຫຍັງ? ເຜົ່າຕີບໍ່? ເຜົ່າຕີເນາະ ແມ່ນບໍ່? ແມ່ນບໍ່ລະ? ເຜົ່າຕີບໍ່? ຄືຕົວເວົ້າຕີບໍ່ຊະ? ກິນເຂົ້າຈະໂດຍ. ໂດຍ. ນັ່ງໃນຕະກູ. ໂດຍ. ຢືນ ອາຍຶງ ຕະຍຶງ. ເຜົ່າໜ້າຈະເປັນເຜົ່າຕີ ເພາະວ່າເຜົ່າມັງກອງ ເຜົ່າທາງນັ້ນນີ້ ມັນ ເຂົາເຈົ້າເວົ້າອີກແບບໜຶ່ງນະ ທາງເມືອງນອງ ທາງອັນວ່າ ທາງເຊໂປນ ມັນຝັ່ງທາງນີ້ໜ້າຈະເປັນເຜົ່າຕີເບິດແຫຼະ ຝັ່ງທາງເກົ່າວ່າທາງນີ້ຂຶ້ນໄປຮອດ ຈາກພະລານຂຶ້ນໄປຊາຍແດນ ຄິດວ່ານະ ເພາະເວົ້າຄ້າຍໆກັນເບິດເລີຍ. ນ້ຳເຂົ້າໄຮ່ຮອດເຄິ່ງແລ້ວບໍ່? ໂດຍ. ຄືເມື່ອຍແທ້ພອນ ມື້ນີ້ເປັນຈັ່ງໃດ? ບໍ່ໄດ້ກິນເຂົ້າ. ກິນເຂົ້າໜ້ອຍບໍ່? ໂດຍ. ກິນເຂົ້າໜ້ອຍດຽວ. ມັນບໍ່ແຊບບໍ່ນ້ອງ ຫຼືວ່າແນວໃດລະ? ແມ່ນ ແບບເຮົາກິນໜ້ອຍໜຶ່ງກໍຄືວ່າອີ່ມນະ. ກິນໜ້ອຍໜຶ່ງກໍອີ່ມແລ້ວ. ໂດຍ. ຄືຢູ່ເຮືອນຢູ່ຊານອັນວ່ານີ້ນີ້ ຊຸມອ້າຍຢູ່ ຊຸມແມ່ຢູ່ນີ້ ລ້ຽງງົວລ້ຽງຄວາຍລ້ຽງຫຍັງຢູ່ບໍ່? ບໍ່ມີ. ມີຄວາຍ ມີງົວມີຄວາຍຍັງ. ງົວນີ້ຊະ ງົວກໍບໍ່ໄດ້ມີບໍ່? ບໍ່ມີ. ງົວກໍບໍ່ມີ ຄວາຍກໍບໍ່ມີ. ບໍ່ມີ. ເອີ ພອນບໍ່ໄດ້ຄິດຢາກລ້ຽງບໍ່ຊະນາ? ຢາກລ້ຽງຢູ່ ແຕ່ວ່າບໍ່ມີ. ເອີ ບໍ່ມີເງິນຊື້. ບໍ່ມີພໍ່ພັນແມ່ພັນມັນເນາະ. ໂດຍ. ແຕ່ສ່ວນຫຼາຍຄືເຂົາເຈົ້າລ້ຽງໝູເນາະຫຼານເນາະ ຢູ່ບ້ານນີ້ເນາະ. ກໍຕ້ອງລ້ຽງໝູ ລ້ຽງໄກ່ ລ້ຽງແບບ ກໍຕ້ອງມີ ລ້ຽງເບິດ ງົວຄວາຍ. ເອີ ຕອນແລກເຮົາຄິດວ່າຢູ່ແຖວເມືອງແຖວນີ້ ອັນແຖວບ້ານອັນນີ້ແຫຼະ ສ່ວນຫຼາຍຄິດວ່າຊິເຮັດນາເດ້ ກໍຍັງມີຄືກັນຄົນເຮັດໄຮ່ກໍເນາະ. ໂດຍ. ຢູ່ພູບໍ່ ຫຼືວ່າຢູ່ປ່າຢູ່ດົງລະ ອັນວ່າໄຮ່ເຈົ້ານະ? ປ່າທຳມະດາ ບໍ່ມີພູ. ປ່າທຳມະດາ ບໍ່ມີພູ. ເອີ ຢູ່ໂຄກຢູ່ຫຍັງຊີ້ບໍ່ນະ? ໂດຍ. ເອີ ມັນບໍ່ແມ່ນ ມັນບໍ່ແມ່ນດົງເນາະ ເປັນປ່າ ເປັນປ່າໄມ້ກຸງໄມ້ຫຍັງນີ້ບໍ່? ປ່າໄມ້ ນີ້ພຸ້ມໄມ້ຢາເຄວ. ເອີ ໂດຍໆໆ. ບໍ່ແມ່ນປ່າໃຫຍ່ ແມ່ນປ່າໄມ້ໃຫຍ່. ມັນບໍ່ຄືທາງເຊໂປນເນາະ ເຊໂປນແບບມັນເປັນປ່າໃຫຍ່ນະເນາະ ປ່າແບບວ່າປ່າດົງດິບ ພີ່ນ້ອງເອີຍ ນັ້ນນະ. ໄປ ມີແຕ່ວ່າອີ່ຫຼ້າ ລຸງເອົາເຂົ້າມາໃຫ້ ມາ ຍົກໄດ້ຢູ່ບໍ່ລະເຮີ້ຍ? ຍົກບໍ່ໄດ້. ຍົກບໍ່ໄດ້ ມາພີ້ ມາ ມາຈັບກ້ອງໃຫ້ລຸງກໍໄດ້ ມາ. ເອົາ ຈັບເປັນບໍ່? ຈັບຈັ່ງໃດ? ເອີ ຈັບຈັ່ງຊີ້ແຫຼະ ຈັບຈັ່ງຊີ້ແຫຼະ. ເອີ ເຫັນບໍ່? ເຫັນເຮົາບໍ່? ເຫັນ. ເຫັນເນາະ. ໂອ້ຍ ພີ່ນ້ອງເອີຍ ຢ່າວ່າກັນເດີ ໃຫ້ອີ່ຫຼ້າພອນເປັນມືກ້ອງໃຫ້. ເຂົ້າມັນເອົາອັນວ່າ ເອົາໄວ້ຫຼັງລົດ ແລ້ວມັນຝົນຕົກ ພີ່ນ້ອງເອີຍ ກໍເລີຍເອົາມາໄວ້ໃນລົດ. ສີເຂົ້າຢູ່ໃນເຮືອນແຫຼະ ມາໃຫ້ນາງເອີຍ. ໂອ້ ໜັກເຕີບເດ້ພອນເອີຍ. ໂອ້ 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 ເອົາໄວ້ໃສນີ້ນະ? ໄວ້ຢູ່ຕຽງກໍໄດ້. ໄວ້ຢູ່ຕຽງເນາະ. ໂດຍ. ລຸງຢ້ານວ່າມັນປຽກ ບໍ່ຈັກເຮົາວ່າ ທັງເຂົາບໍ່ລີ ເມື່ອວານນີ້ກໍເຂົ້າມາຢູ່ໃນ ມາເຂົ້າໄກ່ໃຫ້ອີ່ຫຼ້າເພິ່ນ. ເຂົ້າຢູ່ເຮືອນໄປສີມາໃຫ້. ໂດຍ. ບໍ່ມີຊຸດຕົວໃໝ່ບໍ່ເຮີ້ຍ? ຖາມອີ່ຫຼີ. ຮະ? ມັນບໍ່ມີ. ມີແຕ່ເສື້ອເຂົາເຈົ້າໃຫ້. ອັນມີແຕ່ຕົວນີ້? ໂດຍ. ຕົວເສື້ອແຂນຍາວນີ້ອີ່ຫຼ້າບໍ່ມີຕົວໃໝ່ບໍ່? ບໍ່ມີ. ເອີ. ແຂນສັ້ນເຂົາເຈົ້າໃຫ້ມີຫຼາຍຢູ່. ໃຜເອົາໃຫ້? ບໍ່ຕຽງ? ໂດຍ. ໂອ້ ໂດຍ ໂດຍ. ແຕ່ເສື້ອແຂນຍາວເຈົ້ານະບໍ່ມີ? ໂດຍ ມີ. ຄືວ່າໄປນຳເຂົາໃຫ້ເດ້ ມີຈັກໂຕ? ມີລ່າມໂຕນີ້ບໍ່ດຽວນີ້ນະ? ມີສອງໂຕ. ມີສອງໂຕ. ໂດຍ. ຕິບເຂົ້າຕິບນ້ຳນະ ເພິ່ນຊື້ມາໃຫ້ແລ້ວບໍ່? ໂດຍ ມີແລ້ວ. ມີຫຼາຍອັນຢູ່ບໍ່? ມີອັນໜຶ່ງ. ມີອັນໜຶ່ງ. ແບ່ງໃຫ້ແມ່ຕູ້ອັນໜຶ່ງ. ອໍ ເອົາໄວ້ເຮືອນນີ້ອັນໜຶ່ງ. ໂດຍ. ໄປໃຫ້ແມ່ຕູ້ອັນໜຶ່ງ. ໂດຍ. ຢູ່ເຮືອນນີ້ມັນຕ້ອງມີຕັ້ງສາມອັນແນ່ນ້ອງເອີຍ ຄົນເກົ້າຄົນນີ້ມັນຕັ້ງຄົນລະແຈເລີຍ. ມີອັນດຽວມັນກໍ ໂອ້ຍ ຜູ້ໃດມືສັ່ນກໍບໍ່ຈົກບໍ່ທັນເຂົາແລ້ວ ເຫັນວ່າກໍໄດ້ເນາະ. ເມື່ອຍເດ້ພີ່ນ້ອງເອີຍ. ອັນນີ້ກໍຄືເຂົ້າທາງອັນວ່າຢູ່ເຮືອນແຫຼະ ເຮົາເຫັນວ່າຢູ່ເຮືອນບໍ່ມີເຂົ້າກິນ ແບບໜັກໆສຸດນີ້ເຄີຍບໍ່ ອັນວ່າອ້າຍ ອັນພາລູກອົດລູກຢາກ ມີບໍ່? ຈັ່ງວ່າທີ່ມັນບໍ່ມີເຂົ້າສານຊີ້ນະ ມີແລ້ວເນາະ ເຈັດແປດຄົນເນາະ ມັນຂາດໝໍເດ້ ເຮັດໄດ້ຊະ. ໂດຍ ເວລາມັນຈັ່ງວ່າມັນຂາດເດ້ ຢູ່ເກົ້າຄົນວ່າຊັ້ນວ່າ ພີ່ນ້ອງເອີຍ ຊົດບໍ່ມີຊົດໝ່ອງນອນພຸ້ນແຫຼະນີ້ນະ. ແຕ່ຍັງນ້ອຍກໍແຕ່ແບບບໍ່ມີເຂົ້າ ແມ່ພາໄປຂຸດມັນ. ຂຸດມັນກິນ ບາງເທື່ອສາມມື້ບໍ່ໄດ້ກິນເຂົ້າ ສອງມື້ ສາມມື້ ຈົນຕານີ້ມົວພຸ້ນແຫຼະ. ມັນຕາລາຍ ຕາລາຍພຸ້ນແຫຼະ. ຫິວເຂົ້າເນາະ. ຍັງເຫຼືອໄປຂໍທານ ໂອ້ຍ. ເອົາແບບວ່າ ຄືເວລາມັນບໍ່ມີແຫຼະ ຄືເຈົ້າພາລູກສາວ ລູກໄປຂຸດມັນ. ໂດຍ. ມາຕົ້ມ. ຕົ້ມ. ຕົ້ມແລ້ວກໍໜຶ້ງ. ຕົ້ມແລ້ວໜຶ້ງ. ໂດຍ. ແລ້ວພາກັນກິນ. ໂດຍ. ບໍ່ຕ້ອງມີກັບເລີຍ ຕອນນັ້ນກໍແຊບຄືເກົ່າ. ແຊບ. ແຊບບໍ່ແຊບກໍຕ້ອງກິນນັ້ນລະເນາະ. ໂດຍ. ໃຫ້ມັນອີ່ມໃນທ້ອງ. ຂໍໃຫ້ມັນ ຂໍໃຫ້ມີແນວລົງໄປທ້ອງເຮົາ. ໂດຍ. ຂໍໃຫ້ໄດ້ນອນຫຼັບເນາະ. ໂດຍ. ຖາມອີ່ຫຼີ ຢາກກິນຫຍັງພອນ ແບບວ່າທີ່ຕົວຢາກອີ່ຫຼີເຮີ້ຍ? ນ້ອງນີ້ຊີ້ນກໍກິນແລ້ວ ປາກໍກິນ ນ້ອງບໍ່ຮູ້ຫຍັງ. ຊີ້ນກໍກິນແລ້ວ ປາກໍກິນແລ້ວ ຊັ້ນບໍ່ຮູ້ວ່າຢາກກິນຫຍັງ. ມື້ນັ້ນທີ່ວ່າລຸງຊື້ມາໃຫ້ອັນນັ້ນ ເຮັດຫຍັງກິນ? ປີ້ງ. ປີ້ງກິນ. ໂດຍ. ໃນຮອບຈັກເດືອນເຮີ້ຍ? ໄດ້ຮອບຊີ້ນຫວາ? ໂດຍ. ເທົ່າໃດໄດ້ຄືນໜຶ່ງ. ແບ່ງໃຫ້ແມ່ກັບແບ່ງພໍ່ຕູ້ ແບ່ງ ແມ່ແດ່ ພໍ່ຕູ້ແດ່. ໂດຍ. ໂດຍ ໂດຍ. ກິນໜັງເຄັມຢູ່ບໍ່? ກິນອີ່ຫຍັງ? ໜັງເຄັມກິນຢູ່ບໍ່? ໜັງເຄັມ. ໂຕຮູ້ຈັກໜັງເຄັມບໍ່ນາງ? ເຄີຍກິນຢູ່. ບໍ່ ເຮົາຊື້ມາແຕ່ຫວຽດມື້ວານນີ້ ເຮົາໄປອັນນັ້ນນະ ລຸງຍັງບໍ່ໄດ້ເຮັດຫຍັງກິນເລີຍ. ເອົາບໍ່? ເອົາ. ໜັງເຄັມນີ້ຄືໜັງຄວາຍເນາະ ອ້າຍເນາະ ທີ່ເຂົາເຈົ້າເຮັດໜັງເຄັມນະ. ເພາະວ່າໂຕບໍ່ຮູ້ຈັກໜັງເຄັມ ບ້ານໂຕເອີ້ນແນວໃດຊະ? ບ້ານໂຕເອີ້ນຫຍັງ? ບ້ານໂຕເອີ້ນຫຍັງ? ໜັງເຄັມຄື ໜັງເຄັມຄືກັນ ແຕ່ຊ່ຳນີ້. ວ່າພີ່ ວ່າພີ່. ໂອ້ ຈັກຊິຖາມຈັ່ງໃດພີ່ນ້ອງເອີຍ ເວົ້າຄ່ອຍໆ ເວົ້າຢູ່ຮູຄໍ ຫົວດັງໆ ແດ່ ເປັນຫຍັງດຽວນີ້? ເຮົາຊິຊື້ໄປ ອັນວ່ານີ້ມື້ວານ ພີ່ນ້ອງ ຢູ່ໃສລະບາດທີ່ນີ້? ມັນຝົນຕົກຫ້ຳປຽກເບິດແລ້ວ ຝົນຕົກມື້ວານນີ້. ເອີຍ ປະທານເດ້ ເມື່ອຍເດ້ ຮ້ອນແດດຮ້ອນນາຍເດ້. ໂອ້ ໄຂ່ ວ່າແຕ່ຕົວມັນຊິປຽກວ່າໄດ້ນາງເອີຍ ແມ່ນອີ່ຫຼີລະ. ເອົາລະ ໄປຕາກແດດໄປເດີ. ໂດຍ. ໂດຍ. ໃຈ. ອັນນີ້ໜັງເຄັມແລ້ວບ້ານໂຕ. ໂດຍ. ໜັງຄວາຍພີ່ນ້ອງເອີຍ. ເອົາ ໂອເຄ ເອົາມາ ມາ ມາ ເອົາໄມ້ມາໃຫ້ພໍ່ລຸງກ່ອນ ໄມ້ໃນໄມ້ມັນຄໍໂຕ. ໂອ້ຍ ກິນໄດ້ຫຼາຍເດີ ເຂົ້ານະເດີ. ໂດຍ. ນ້ອງເພິ່ນກະ ໂອ້ ພີ່ນ້ອງເອີຍ ຍ່າງກະຊິລົ້ມແລ້ວຫັ້ນນະ. ຜູ້ໃດໄປເຕາະແຂ້ງເຕາະຂາ ໂອ້ຍ ປີ້ນທ້ອງພໍດີເນາະ. ໄປຕາກແດດໄວ້ເລີຍລະ ຝົນຕົກຫ້ຳມື້ຄືນນີ້. ບໍ່ຕາກກໍໄດ້ ແລ້ວແຕ່ເຈົ້າ ຢາກເຈົ້າຈີ່ກິນເລີຍກໍໄດ້ ແລ້ວແຕ່. ເອົາເຂົ້າສານມາໃຫ້ນ້ອງເພິ່ນ ພີ່ນ້ອງ ຢ້ານວ່າມັນອັນນີ້ ແຕ່ເຂົ້າສານນີ້ເຮົາຢ້ານກົ້ນມັນປຽກ ບໍ່ຈັກທາງກົ້ນມັນນີ້ ພອນເອີຍ. ວ່າມີແຕ່ອັນນີ້ກະຕາກເອົາກໍໄດ້ເດີນະເດີ. ເອົາ ໂອເຄຊັ້ນ ສະບາຍດີເດີຊັ້ນເດີ ສະບາຍດີເດີອ້າຍເດີ. ໂດຍ ບໍ່ໄດ້ໄປໄຮ່ເນາະມື້ນີ້ເນາະ. ບໍ່ໄດ້ໄປ. ທາງອ້າຍລາວກໍອັນວ່າ ອັນນີ້ພີ່ນ້ອງເອີຍ ເບິ່ງອັນວ່າແດດເບິ່ງຝົນນຳ ວ່າຊັ້ນວ່າ ເບິ່ງວ່າມັນອັນວ່າຝົນຊິຕົກຟ້າຊິຮ້ອງ ຈັ່ງນຳເຂົ້າໄດ້ ຄັນວ່າບໍ່ຊັ້ນແລ້ວເຂົ້າມັນຕາຍ ມັນແດດ ກໍເລີຍບໍ່ໄດ້ໄປ ວ່າຊັ້ນວ່າເນາະ ພີ່ນ້ອງເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ລຸງກໍຕ້ອງກາບຂອບບຸນຂອບຄຸນ ຂອບອົກຂອບໃຈພີ່ນ້ອງຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງ ພີ່ນ້ອງເນາະ ຢູ່ໝັ້ນຂວັນຍືນ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.